ຫ້ອງ F5 ແລະ ຂ້າພະເຈົ້າຊື່ ວໍລະເດດ. ໂດຍ ມື້ນີ້ພວກເຮົາທັງສອງຄົນເນາະ ຈະໄປຖາມລຸ້ນນ້ອງເນາະ ກ່ຽວກັບຫົວຂໍ້ເລື່ອງເງິນແມ່ນຫຍັງ. ໂດຍ ໄປເບິ່ງກັນເລີຍ. ໄປ ໄປ. ສະບາຍດີ. ສະບາຍດີ. ນ້ອງຊື່ຫຍັງ? ຊື່ ທາວົງວິໄລ. ອັນນີ້ມີຄຳຖາມຊິມາຖາມນ້ອງເນາະ ກ່ຽວກັບຄຳຖາມທີ່ວ່າ ເງິນແມ່ນຫຍັງໃນຄວາມຄິດຂອງນ້ອງເລີຍ? ຕາມຄວາມຄິດຂອງນ້ອງກະ ເງິນແມ່ນວັດຖຸສິ່ງຂອງປະເພດໜຶ່ງທີ່ວ່າໃຊ້ແລກປ່ຽນຫຼາຍໆຢ່າງນະ ສາມາດໄດ້ໃຊ້ໃນການລົງທຶນຕ່າງໆ. ຖ້ານ້ອງມີເງິນ 10 ລ້ານ ນ້ອງຈະເຮັດຫຍັງ? ສົມມຸດວ່ານ້ອງມີເງິນ 10 ລ້ານ ໜຶ່ງ ນ້ອງຈະໄປຝາກທະນາຄານ ຫຼືວ່າເພື່ອແບບ ສອງມາຈະໄປລົງທຶນໃນທຸລະກິດຕ່າງໆ. ໃຈເດີ. ສຳລັບນ້ອງແລ້ວ ນ້ອງຄິດວ່າເງິນແມ່ນຊັບສິນຢ່າງໜຶ່ງທີ່ທຸກຄົນຕ້ອງການ ແລະກໍຢາກໄດ້ມາຕະຫຼອດ ແລະກໍສາມາດໄປຊື້ແລກປ່ຽນສິ່ງຂອງຫຼາຍໆຢ່າງໄດ້ ເນາະ ທີ່ເຮົາສາມາດໃຊ້ຊື້ ຫຼືວ່າສິນຄ້າທີ່ເຮົາຕ້ອງການໄດ້. ນ້ອງຄິດວ່າເງິນແມ່ນວັດຖຸສິ່ງຂອງທີ່ມີຄ່າ ທີ່ວ່າເຮົາໃຊ້ແລກປ່ຽນສິ່ງຂອງໃນຊີວິດປະຈຳວັນ. ເງິນແມ່ນທຸກສິ່ງທຸກຢ່າງທີ່ຄົນເຮົາຕ້ອງການໃຊ້ຊື້ວັດຖຸສິ່ງຂອງຕ່າງໆ. ເງິນແມ່ນສິ່ງທີ່ມີຄ່າສຳລັບປະຊາຊົນທຸກຄົນ ເພາະເງິນສາມາດຊ່ວຍຈ່າຍສິ່ງຂອງຕ່າງໆ ຫຼືໄວ້ຊື້ໄວ້ຫຍັງໄດ້. ສະນັ້ນເງິນມີຄວາມສຳຄັນກັບທຸກຄົນເລີຍ. ໂດຍ ແລ້ວນ້ອງເດ? ນ້ອງສະບາຍດີ ນ້ອງຊື່ ສົມພອນ. ໂດຍ ນ້ອງຄິດວ່າເງິນແມ່ນສິ່ງໜຶ່ງທີ່ຄົນເຮົາແມ່ນລ້ວນຕ້ອງການ ເພາະວ່າເງິນແມ່ນສາມາດຊື້ໄດ້ຫຼາຍຢ່າງ ແລະ ສາມາດເຮັດໃຫ້ຊີວິດການເປັນຢູ່ຂອງເຮົາແບບສະດວກສະບາຍຂຶ້ນ. ໃຈ ແລ້ວນ້ອງເດ? ນ້ອງຊື່ ສີສຸກ ມາຈາກອິນເດຍ. ນ້ອງກໍຄິດວ່າເງິນຫັ້ນມັນສຳຄັນຢ່າງຫຼວງຫຼາຍ ເພາະວ່າມະນຸດເຮົາໃນປັດຈຸບັນຕ້ອງໄດ້ໃຊ້ຈ່າຍ ແບບຊື້ຫຍັງກໍຕ້ອງໄດ້ໃຊ້ເງິນຫັ້ນນະ. ໃນຄວາມຄິດຂອງຄູບາ ເງິນເນາະ ມັນຄືສິ່ງໃດກໍໄດ້ເນາະ ທີ່ທຸກຄົນທົ່ວໄປໃຫ້ການຍອມຮັບໃນສັງຄົມ ເພື່ອເປັນສື່ກາງໃນການແລກປ່ຽນ ແລະ ຊຳລະໜີ້ສິນໃນອະນາຄົດ ແລະ ຕາມທີ່ຕ້ອງການ. ເອົາຕາມຄວາມເຂົ້າໃຈເດີ ເງິນແມ່ນສິ່ງທີ່ສຳຄັນທີ່ສຸດໃນການໃຊ້ຊີວິດປະຈຳວັນ ເພາະວ່າເຮົາໃຊ້ເງິນເອົາມາຈ່າຍ ຊື້ຂາຍ ແລກປ່ຽນສິ່ງທີ່ເຮົາຕ້ອງການ. ສຳລັບຂ້ອຍ ເງິນກະແມ່ນການໃຊ້ແລກປ່ຽນສິນຄ້າໃນຊີວິດປະຈຳວັນ. ມີຫຍັງອີກບໍ່? ມັນເປັນສິ່ງຈຳເປັນຫຼາຍ ສັງຄົມເຮົາຈະຕ້ອງໃຊ້ເງິນ. ແລ້ວຕາມຄວາມຄິດຂອງນ້ອງ ນ້ອງຄິດວ່າເຮົາໃຊ້ເງິນສົດກັບເງິນ ຜ່ານບັດເຄຣດິດ ຕົວໃດສະດວກສະບາຍກວ່າກັນ? ຕ້ອງໃຊ້ບັດເຄຣດິດ ມັນພົກພາງ່າຍ ເນາະ ແລະ ປອດໄພເນາະ. ເງິນແມ່ນທະນະບັດອັນໜຶ່ງທີ່ສຳຄັນຂອງຄົນເຮົາ. ຖ້າວ່ານ້ອງມີເງິນ 100 ລ້ານ ນ້ອງຈະເອົາໄປເຮັດຫຍັງ? ໄປລົງທຶນເຮັດທຸລະກິດ. ນອກຈາກທຸລະກິດເດ ນ້ອງຢາກເຮັດຫຍັງແດ່? ໄປລົງທຶນເຮັດທຸລະກິດ ແລ້ວກະເອົາໄວ້ໃຊ້ຈ່າຍໃນຍາມໃດ. ໂດຍເງິນແມ່ນທຸກສິ່ງທຸກຢ່າງທີ່ສັງຄົມທີ່ໃຊ້ໃນການແລກປ່ຽນ ທີ່ໃຊ້ໃນການຊື້ການແລກປ່ຽນສິນຄ້າ ແລະ ບໍລິການ. ນ້ອງເດ ຖ້າວ່ານ້ອງມີ 100 ລ້ານ ໂດຍນ້ອງເອງເນາະ ຖ້າວ່າມີ 100 ລ້ານ ຈະເອົາໄປຝາກໃນທະນາຄານ ແລະ ເຄິ່ງໜຶ່ງຈະເອົາມາເຮັດວຽກ ແບບເຮັດທຸລະກິດສ່ວນຕົວເນາະ ແບບຂາຍເຄື່ອງຂາຍຫຍັງ ແລ້ວແຕ່ຖ້າມີລາຍຮັບ ຖ້າມີວຽກຈຳເປັນເນາະ ເຮົາກໍຈະໄປເອົາຢູ່ທະນາຄານມາຖອນເຮັດວຽກ ຫຼືວ່າເປັນຫຍັງເນາະ. ສະບາຍດີ ນ້ອງຊື່ຫຍັງ? ມີຄຳຖາມ ຖາມວ່າ ການທີ່ເຮົາໃຊ້ເງິນເຈ້ຍກັບເງິນຜ່ານບັດ ATM ນີ້ ນ້ອງເຊື່ອຕົວໃດສະດວກສະບາຍກວ່າກັນ? ອີງຕາມຮ້ານຄ້າຕ່າງໆ ທີ່ວ່າຢູ່ໃນລາວດຽວນີ້ ການໃຊ້ເງິນເຈ້ຍສະດວກກວ່າ, ແຕ່ວ່າຄັນເຮົາຊິໄປຕາມຫ້າງຮ້ານຕ່າງໆ ທີ່ວ່າມີການໃຊ້ບັດ ກະຈະສະດວກກວ່າ ເພາະວ່າຊິໃຫ້ເຮົາພົກເງິນຫຼາຍໆ ມັນກະບໍ່ໄຫວຕໍ່ການໄປຈັບຈ່າຍແຕ່ລະເທື່ອ ເພາະວ່າຄັນເປັນເງິນກ້ອນ ເຮົາກະໜ້າຈະບໍ່ພົກແບບເປັນລ້ານ 2 ລ້ານຢູ່ໃນກະເປົາ ໜ້າຈະໃຊ້ບັດສະບາຍກວ່າ. ແຕ່ວ່າເຮົາຊື້ແບບເຄື່ອງໃຊ້ສອຍກະເງິນເຈ້ຍ. ແລ້ວນ້ອງເດ? ຂ້ອຍຄິດວ່າການໃຊ້ບັດຈ່າຍຊຳລະຕ່າງໆ ມັນຫຼີກລ່ຽງ ເພາະວ່າບາງເທື່ອອາດຈະມີເງິນປອມອອກມາ ເຮົາອາດຈະຫຼີກລ່ຽງໄດ້ກະມີນະ. ເພາະວ່າມັນກະແຕກຕ່າງກັນ ມັນກະສະດວກສະບາຍທັງສອງຢ່າງ. ທັງເງິນສົດກະສາມາດພົກພາຈ່າຍງ່າຍ ກະຖ້າ ATM ກະ ກໍຈ່າຍງ່າຍຄືກັນ ບາງບ່ອນທີ່ເຂົາມີມົງກົດ. ໂອເຄ ເລີຍລະ ເຂົ້າໃຈ. ສະບາຍດີ, ມື້ນີ້ກຸ່ມຂອງພວກເຮົາຈະມາສະຫຼຸບຫົວຂໍ້ທີ່ວ່າເງິນແມ່ນຫຍັງ? ເຊິ່ງເງິນແມ່ນໝາຍເຖິງໝົດທຸກສິ່ງທຸກຢ່າງທີ່ສັງຄົມຍອມຮັບ, ໃຊ້ເປັນສື່ກາງໃນການແລກປ່ຽນສິນຄ້າ ແລະ ບໍລິການ. ຂໍຂອບໃຈ. ເງິນກີບເງິນຕາຄູນຄ